ການຄວບຄຸມຕ່ອງໂສ້ການສະໜອງໄມ້ ແລະ ການກວດກາຢັ້ງຢືນຄວາມຖືກຕ້ອງສຳລັບເຂດຫັນປ່ຽນທີ່ດິນປ່າໄມ້. ປ່າໄມ້ມີບົດບາດສຳຄັນຕໍ່ການຫຼຸດຜ່ອນການປ່ຽນແປງດິນຟ້າອາກາດ, ການປົກປັກຮັກສາຊີວະນານາພັນ ແລະ ການພັດທະນາເສດຖະກິດຂອງ ສປປ ລາວ. ແຕ່ຢ່າງໃດກໍຕາມ, ປ່າໄມ້ຍັງຢູ່ພາຍໃຕ້ໄພຂົ່ມຂູ່ ຍ້ອນມີການຫັນປ່ຽນທີ່ດິນປ່າໄມ້ ເພື່ອຈຸດປະສົງໃນການນຳໃຊ້ອື່ນໆ ແລະ ໂດຍສະເພາະແມ່ນການຂຸດຄົ້ນໄມ້ທີ່ຜິດກົດໝາຍ. ໜຶ່ງໃນຍຸດທະສາດຂອງລັດຖະບານແຫ່ງ ສປປ ລາວ ແມ່ນກຳລັງສຸມໃສ່ແຜນງານແຟລັກ ການຈັດຕັ້ງປະຕິບັດກົດໝາຍປ່າໄມ້, ການຄຸ້ມຄອງ ແລະ ການຄ້າໄມ້. ແຜນງານນີ້ມີເປົ້າໝາຍເພື່ອສົ່ງເສີມການຄຸ້ມຄອງປ່າໄມ້ທີ່ດີໃນຂະແໜງການປ່າໄມ້, ເຊິ່ງຈະເປັນການຊ່ວຍໃນການຫຼຸດຜ່ອນຄວາມທຸກຍາກ ແລະ ການຄຸ້ມຄອງຊັບພະຍາກອນທຳມະຊາດແບບຍືນຍົງ. ນັບແຕ່ປີ 2017 ລັດຖະບານແຫ່ງ ສປປ ລາວ ໄດ້ເລີ່ມການເຈລະຈາກ່ຽວກັບແຜນງານແຟລັກ VPA ຫຼື ຂໍ້ຕົກລົງການເຂົ້າເປັນຄູ່ຮ່ວມສັນຍາການຄ້າໄມ້ແບບສະໝັກໃຈກັບສະຫະພາບເອີຣົບ. ຂໍ້ຕົກລົງການເຂົ້າເປັນຄູ່ຮ່ວມສັນຍາການຄ້າໄມ້ແບບສະໝັກໃຈນີ້ ໄດ້ກຳນົດຄວາມມຸ່ງໝັ້ນ ແລະ ແຜນດຳເນີນງານຂອງທັງສອງຝ່າຍ ທີ່ມີຄວາມພະຍາຍາມໃນການແກ້ໄຂບັນຫາການຂຸດຄົ້ນໄມ້ທີ່ຜິດກົດໝາຍ. ໃນເມື່ອຂໍ້ຕົກລົງສະບັບນີ້ໄດ້ເຊັນຮັບຮອງ ແລະ ໄດ້ຈັດຕັ້ງປະຕິບັດ, VPA ຈະຮັບປະກັນວ່າໄມ້ນຳໃຊ້ຢູ່ພາຍໃນປະເທດ ແລະ ສົ່ງອອກໄປຕ່າງປະເທດເປັນທີ່ຖືກຕ້ອງຕາມກົດໝາຍ. ສຳລັບ ສປປ ລາວ, ແຜນງານແຟລັກ VPA ບໍ່ແມ່ນເປັນພຽງແຕ່ຮັບປະກັນໄມ້ທີ່ຖືກຕ້ອງຕາມກົດໝາຍເທົ່ານັ້ນ, ແຕ່ຍັງເປັນໂອກາດທີ່ດີໃນການປັບປຸງຂະແໜງການປ່າໄມ້ ແລະ ສ້າງຄວາມເຂັ້ມແຂງໃຫ້ແກ່ພາກອຸດສາຫະກຳປຸງແຕ່ງໄມ້ພາຍໃນປະເທດ. ນັບແຕ່ປີ 2013 ລັດຖະບານເຢຍລະມັນໄດ້ໃຫ້ການສະໜັບສະໜູນ ສປປ ລາວ ໃນການກຽມຄວາມພ້ອມ ແລະ ຈັດຕັ້ງການເຈລະຈາຂໍ້ຕົກລົງການເຂົ້າເປັນຄູ່ຮ່ວມສັນຍາການຄ້າໄມ້ແບບສະໝັກໃຈ. ໃນຂະບວນການເຈລະຈານີ້ ແມ່ນໄດ້ມີສ່ວນຮ່ວມຈາກບັນດາພາກສ່ວນທີ່ກ່ຽວຂ້ອງ, ຈາກພາກລັດ, ພາກເອກະຊົນ ແລະ ອົງການຈັດຕັ້ງທາງສັງຄົມ. ເປົ້າໝາຍສຸດທ້າຍແມ່ນເພື່ອສ້າງລະບົບ TLAS ເຊິ່ງແມ່ນລະບົບຄ້ຳປະກັນໄມ້ທີ່ຖືກຕ້ອງຕາມກົດໝາຍ ທີ່ເປັນສ່ວນສຳຄັນຂອງຂໍ້ຕົກລົງການເຂົ້າເປັນຄູ່ຮ່ວມສັນຍາການຄ້າໄມ້ແບບສະໝັກໃຈ. TLAS ປະກອບດ້ວຍຫ້າອົງປະກອບຫຼັກ, ເຊິ່ງໄດ້ກຳນົດສ່ວນປະກອບກ່ຽວກັບໄມ້ທີ່ຖືກຕ້ອງຕາມກົດໝາຍ, ຈະຄວບຄຸມຕ່ອງໂສ້ການສະໜອງໄມ້ແນວໃດ, ຈະກວດກາຢັ້ງຢືນຄວາມຖືກຕ້ອງຂອງແຫຼ່ງທີ່ມາຂອງໄມ້ໄດ້ແນວໃດ, ຈະອອກໃບອະນຸຍາດໃຫ້ແນວໃດ ແລະ ກຳນົດການຕິດຕາມກວດກາແບບອິດສະຫຼະ ເພື່ອຮັບປະກັນໃຫ້ລະບົບດັ່ງກ່າວສາມາດດຳເນີນງານໄດ້ດີ. ເຖິງຢ່າງໃດກໍຕາມ, ບໍ່ວ່າໄມ້ຈະຖືກສົ່ງອອກ ຫຼື ປຸງແຕ່ງ ແລະ ນຳໃຊ້ພາຍໃນປະເທດ, ສິ່ງທີ່ສຳຄັນທີ່ສຸດແມ່ນເພື່ອຮັບປະກັນໄມ້ທີ່ຖືກຕ້ອງຕາມກົດໝາຍຂອງບັນດາຂະແໜງການ. ສິ່ງສຳຄັນທີ່ສຸດແມ່ນເພື່ອໃຫ້ເຂົ້າໃຈວ່າ ໄມ້ແມ່ນມາຈາກໃສແທ້. ຢູ່ໃນ ສປປ ລາວ ມີສີ່ແຫຼ່ງທີ່ມາຂອງໄມ້ຕົ້ນຕໍ ເຊັ່ນ ໄມ້ຈາກປ່າຜະລິດ ແລະ ເຂດຫັນປ່ຽນທີ່ດິນປ່າໄມ້. ທຳອິດແມ່ນໄດ້ທ້ອນໂຮມຢູ່ໃນປ່າ ຫຼື ຢູ່ໃກ້ກັບເຂດຂຸດຄົ້ນ ເອີ້ນວ່າສະໜາມໜຶ່ງ. ໄມ້ໄດ້ເຄື່ອນຍ້າຍມາຍັງສະໜາມສອງ ທີ່ເປັນຈຸດໃຈກາງທີ່ໃກ້ກັບເຂດປ່າຜະລິດ ແລະ ເຂດຫັນປ່ຽນທີ່ດິນປ່າໄມ້, ເຊິ່ງມີການວັດແທກ ແລະ ຈັດຊັ້ນຄຸນນະພາບໄມ້ທ່ອນ. ໄມ້ຈາກປ່າປູກທີ່ບໍ່ແມ່ນຊະນິດພັນໄມ້ພື້ນເມືອງ ແມ່ນສາມາດຂົນສົ່ງໄດ້ໂດຍກົງຜ່ານຜູ້ຄ້າໄມ້ໄປຫາໂຮງງານປຸງແຕ່ງ ຫຼື ໄປຫາຈຸດສົ່ງອອກ. ສຳລັບໄມ້ຈາກປ່າປູກທີ່ເປັນຊະນິດພັນໄມ້ພື້ນເມືອງ ແມ່ນບໍ່ສາມາດສົ່ງອອກໄດ້ໂດຍກົງ. ໄມ້ຈາກປ່າໄມ້ຂອງບ້ານ ແມ່ນຈຳກັດໃຫ້ນຳໃຊ້ໄດ້ສະເພາະຕາມປະເພນີເທົ່ານັ້ນ ແລະ ບໍ່ສາມາດນຳໃຊ້ເຂົ້າໃນຈຸດປະສົງທາງດ້ານການຄ້າໄດ້. ໄມ້ທີ່ມາຈາກສີ່ແຫຼ່ງຕົ້ນຕໍນີ້ ທີ່ໄດ້ຂຸດຄົ້ນບໍ່ຖືກຕ້ອງຕາມກົດໝາຍ ແລະ ບໍ່ສາມາດຕິດຕາມແຫຼ່ງທີ່ມາຂອງໄມ້ຍ້ອນຫຼັງໄດ້ ແມ່ນຕ້ອງໄດ້ຮີບເປັນຂອງລັດ ໂດຍເຈົ້າໜ້າທີ່ລັດທີ່ກ່ຽວຂ້ອງ. ເຂດຫັນປ່ຽນທີ່ດິນປ່າໄມ້ ໝາຍເຖິງການຫັນປ່ຽນທີ່ດິນປ່າໄມ້ໄປສູ່ການນຳໃຊ້ທີ່ດິນອື່ນໆ, ເຊິ່ງສ່ວນໃຫຍ່ແມ່ນການຫັນປ່ຽນທີ່ດິນປ່າໄມ້ສຳລັບໂຄງການພະລັງງານໄຟຟ້ານ້ຳຕົກ, ບໍ່ແຮ່ ຫຼື ກະສິກຳ. ໂດຍທົ່ວໄປແລ້ວ, ຂັ້ນຕອນໃນການຫັນປ່ຽນທີ່ດິນປ່າໄມ້ແມ່ນລວມມີ ການຂຸດຄົ້ນໄມ້ແບບຕັດກ້ຽງ ກ່ອນຈະມີການກໍ່ສ້າງໂຄງການ, ການຄວບຄຸມຕ່ອງໂສ້ການສະໜອງໄມ້ໃນການຂຸດຄົ້ນໄມ້ຈາກບັນດາໂຄງການພັດທະນາພື້ນຖານໂຄງລ່າງ ແມ່ນຍັງມີຊ່ອງວ່າງໃນໄລຍະທີ່ຜ່ານມາ, ເຊັ່ນ ແຜນທີ່ການຂຸດຄົ້ນໄມ້ແມ່ນຍັງບໍ່ທັນຊັດເຈນ, ການໝາຍພື້ນທີ່ຂຸດຄົ້ນຍັງບໍ່ທັນຈະແຈ້ງ ແລະ ຍັງມີການຂຸດຄົ້ນໄມ້ທີ່ຜິດກົດໝາຍຢູ່ນອກເຂດຫັນປ່ຽນທີ່ດິນປ່າໄມ້, ເຊິ່ງເປັນສາເຫດຫຼັກທີ່ກໍ່ໃຫ້ເກີດການເສື່ອມໂຊມຂອງປ່າໄມ້. ອີງຕາມກົດໝາຍຂອງ ສປປ ລາວ, ໂຄງການລົງທຶນປະກອບດ້ວຍສີ່ໄລຍະ. ໃນໄລຍະການສະເໜີໂຄງການ ແລະ ກ່ອນການລົງນາມເຊັນບົດບັນທຶກຄວາມເຂົ້າໃຈຂອງໂຄງການ, ແມ່ນໄລຍະເບື້ອງຕົ້ນຂອງການເກັບກຳຂໍ້ມູນໃນພາກສະໜາມ. ການສຶກສາຄວາມເປັນໄປໄດ້ຂອງໂຄງການພັດທະນາ ແມ່ນປະເມີນໃນໄລຍະສຳຫຼວດຂອງໂຄງການ, ເມື່ອການສຶກສາເບື້ອງຕົ້ນກ່ຽວກັບຜົນກະທົບຕໍ່ສິ່ງແວດລ້ອມ ຫຼື ສຳລັບໂຄງການທີ່ມີຜົນກະທົບຮ້າຍແຮງ, ຕ້ອງໄດ້ດຳເນີນການປະເມີນຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ທຳມະຊາດ ສຳເລັດເປັນທີ່ຮຽບຮ້ອຍ ແລະ ຕ້ອງໄດ້ສ້າງແຜນຄຸ້ມຄອງ ແລະ ຕິດຕາມການກວດກາສິ່ງແວດລ້ອມສັງຄົມ ແລະ ທຳມະຊາດ. ຈາກນັ້ນ, ລັດຖະບານຈະເປັນຜູ້ອະນຸມັດໂຄງການ. ການຂຸດຄົ້ນໄມ້ແມ່ນຕ້ອງໄດ້ດຳເນີນໃນໄລຍະກໍ່ສ້າງໂຄງການ ແລະ ພ້ອມທັງຈັດຕັ້ງປະຕິບັດແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມສັງຄົມ ແລະ ທຳມະຊາດໃຫ້ສຳເລັດຜົນ. ໄລຍະສຸດທ້າຍແມ່ນໄລຍະດຳເນີນໂຄງການ, ເຊິ່ງໃນໄລຍະນີ້ຈະຕ້ອງໄດ້ຕໍ່ອາຍຸຂອງໃບຢັ້ງຢືນກ່ຽວກັບສິ່ງແວດລ້ອມທຸກໆ 2 ຫາ 5 ປີ. ການດຳເນີນຂຸດຄົ້ນໄມ້ແມ່ນໄດ້ວາງແຜນໃນໄລຍະວາງແຜນການຂຸດຄົ້ນໄມ້ປະຈຳປີຂອງແຂວງ, ເຊິ່ງເລີ່ມຕົ້ນໂດຍການກຳນົດເຂດຂຸດຄົ້ນໄມ້ ແລະ ດຳເນີນສຳຫຼວດກ່ອນການຂຸດຄົ້ນ. ຫຼັງຈາກນັ້ນຈະມີການສັງລວມບໍລິມາດໄມ້ທີ່ໄດ້ຈາກການສຳຫຼວດເຂົ້າໃນແຜນການຂຸດຄົ້ນໄມ້ປະຈຳປີ ແລະ ສົ່ງໃຫ້ຂັ້ນສູນກາງເພື່ອຮັບຮອງ. ການຂຸດຄົ້ນໄມ້ແມ່ນຈະດຳເນີນໃນລະດູແລ້ງ ດ້ວຍຮູບແບບການຕັດກ້ຽງ ແລະ ຢູ່ພາຍໃຕ້ຄວາມຮັບຜິດຊອບຂອງເຈົ້າໜ້າທີ່ປ່າໄມ້. ການຄວບຄຸມຕ່ອງໂສ້ການສະໜອງໄມ້ຈະຮັບປະກັນວ່າຈະບໍ່ມີການຂຸດຄົ້ນໄມ້ຢູ່ນອກເຂດທີ່ອະນຸຍາດໃຫ້ມີການຂຸດຄົ້ນໄມ້ ແລະ ບໍ່ໃຫ້ມີໄມ້ຈາກແຫຼ່ງອື່ນເຂົ້າມາໃນຕ່ອງໂສ້ການສະໜອງໄມ້. ເມື່ອມີການຂົນສົ່ງໄມ້ທີ່ຂຸດຄົ້ນໄປສູ່ສະໜາມສອງ ແມ່ນຕ້ອງໄດ້ມີການວັດແທກ ແລະ ຈັດຊັ້ນຄຸນນະພາບໄມ້. ຫຼັງຈາກນັ້ນ, ຂະແໜງການອຸດສາຫະກຳ ແລະ ການຄ້າ ຈະດຳເນີນການຂາຍໄມ້ຈາກເຂດຫັນປ່ຽນທີ່ດິນປ່າໄມ້ ໂດຍຜ່ານການປະມູນ. ຂໍ້ກຳນົດທີ່ສຳຄັນຂອງການຄວບຄຸມຕ່ອງໂສ້ການສະໜອງໄມ້ ແມ່ນການກຳນົດພື້ນທີ່ຂຸດຄົ້ນໄມ້ທີ່ຈະແຈ້ງ ເພື່ອກຳນົດຄວາມເຊື່ອມໂຍງທີ່ດີລະຫວ່າງການປະເມີນຜົນກະທົບຕໍ່ສິ່ງແວດລ້ອມ, ການຮັບຮອງການຫັນປ່ຽນທີ່ດິນປ່າໄມ້ ແລະ ແຜນທີ່ຂຸດຄົ້ນໄມ້. ບັນດາລະບຽບການແມ່ນກຳລັງໄດ້ຮັບການປັບປຸງ. ໃນອະນາຄົດ, ການກຳນົດຂໍ້ມູນແຜນທີ່ທາງດ້ານພູມິສາດກ່ຽວກັບພື້ນທີ່ທີ່ໄດ້ສະເໜີ, ຮັບຮອງ ແລະ ໝາຍຂອບເຂດ ຈະເຮັດໃຫ້ມີການຄວບຄຸມຕ່ອງໂສ້ການສະໜອງໄມ້ທີ່ດີຂຶ້ນ, ລວມທັງການຕິດຕາມກວດກາການດຳເນີນການຂຸດຄົ້ນໄມ້ໃນເຂດຫັນປ່ຽນທີ່ດິນປ່າໄມ້. ໃນໄລຍະເລີ່ມຕົ້ນກິດຈະກຳການກໍ່ສ້າງຂອງໂຄງການ, ເຈົ້າຂອງໂຄງການຕ້ອງຈັດຕັ້ງປະຕິບັດແຜນຄຸ້ມຄອງ ແລະ ຕິດຕາມສິ່ງແວດລ້ອມສັງຄົມ ແລະ ທຳມະຊາດ, ລວມທັງຂັ້ນຕອນໃນການປຶກສາຫາລືໃນລະດັບຊຸມຊົນ. ເຈົ້າຂອງໂຄງການຈະຕ້ອງລາຍງານຢ່າງເປັນປົກກະຕິໃຫ້ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຫຼື ບັນດາອົງການຈັດຕັ້ງຂອງແຂວງ, ໂດຍຂຶ້ນກັບຂະໜາດ ແລະ ລະດັບຂອງຜົນກະທົບຂອງໂຄງການ. ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ອົງການຈັດຕັ້ງຂັ້ນທ້ອງຖິ່ນ ແມ່ນຮັບຜິດຊອບໃນການຊີ້ນຳ ແລະ ທົບທວນບົດລາຍງານຈາກເຈົ້າຂອງໂຄງການ. ເຕັກໂນໂລຊີໃໝ່ຂອງການນຳໃຊ້ຂໍ້ມູນຈາກຮູບພາບດາວທຽມ, ການວິເຄາະ ແລະ ປະມວນຜົນໜ່ວຍຈັດເກັບຂໍ້ມູນອິນເຕີເນັດ ດ້ວຍການນຳໃຊ້ລະບົບການວິເຄາະຂໍ້ມູນທາງດ້ານພື້ນທີ່ດ້ວຍຄອມພິວເຕີ, ເຊິ່ງມີການນຳໃຊ້ເຂົ້າໃນການຕິດຕາມກວດກາທີ່ເອີ້ນວ່າ ລະບົບປະຕິບັດການຕິດຕາມກວດກາການຂຸດຄົ້ນໄມ້ ແລະ ການເສື່ອມໂຊມຂອງປ່າໄມ້ ຫຼື ເອີ້ນວ່າລະບົບ OLDM. ລະບົບນີ້ແມ່ນໄດ້ມີການຝຶກອົບຮົມ ແລະ ທົດລອງນຳໃຊ້ໂດຍການຮ່ວມມືຂອງບັນດາໂຄງການຮ່ວມມືລະດັບສາກົນທີ່ຂຶ້ນກັບກົມປ່າໄມ້, ກົມກວດກາປ່າໄມ້ ແລະ ອົງການຈັດຕັ້ງຂັ້ນແຂວງ. ຈຸດປະສົງແມ່ນເພື່ອໃຫ້ມີລະບົບທີ່ສາມາດເຮັດວຽກໄດ້ ໂດຍມີການແຈ້ງເຕືອນທີ່ທັນກັບເວລາຕົວຈິງ ກ່ຽວກັບກິດຈະກຳຕ້ອງສົງໄສທີ່ເກີດຂຶ້ນບໍລິເວນນອກເຂດຫັນປ່ຽນທີ່ດິນປ່າໄມ້. ເມື່ອມີການພົບເຫັນກິດຈະກຳໃດໜຶ່ງ, ເຈົ້າໜ້າທີ່ຂັ້ນສູນກາງ ແລະ ທ້ອງຖິ່ນຈະປະເມີນສະຖານະການ ແລະ ສົ່ງໜ່ວຍລາດຕະເວນພາກສະໜາມລົງສືບສວນ, ສອບສວນ. ຈະມີການສັ່ງຢຸດກິດຈະກຳທີ່ຜິດກົດໝາຍ ແລະ ລາຍງານສະຫຼຸບຜົນທີ່ກ່ຽວຂ້ອງກັບຄືນສູ່ລະບົບ. ລະບົບດັ່ງກ່າວຈະຊ່ວຍເຂົ້າໃນການປັບປຸງວຽກງານການຕິດຕາມກວດກາ ແລະ ການກວດກາໃນພາກສະໜາມ. ໃນໄລຍະສ້າງລະບົບຄ້ຳປະກັນໄມ້ທີ່ຖືກຕ້ອງຕາມກົດໝາຍ, ຈະໄດ້ມີການຊີ້ແຈງເຖິງພາລະບົດບາດ ແລະ ຄວາມຮັບຜິດຊອບຂອງພາກສ່ວນທີ່ກ່ຽວຂ້ອງຫຼັກ ໃນການກວດກາຢັ້ງຢືນຄວາມຖືກຕ້ອງຂອງການຄວບຄຸມຕ່ອງໂສ້ການສະໜອງໄມ້ໃນເຂດຫັນປ່ຽນທີ່ດິນປ່າໄມ້ ແລະ ການຈັດຕັ້ງປະຕິບັດຕາມຂໍ້ກຳນົດໃນນິຍາມໄມ້ທີ່ຖືກຕ້ອງຕາມກົດໝາຍ ສຳລັບໄມ້ທີ່ມາຈາກເຂດຫັນປ່ຽນທີ່ດິນປ່າໄມ້. ລະບົບ TLAS ໃນອະນາຄົດຈະນຳໄປປັບປຸງການຄວບຄຸມຕ່ອງໂສ້ການສະໜອງໄມ້ ແລະ ລະບົບ OLDM ເພື່ອເຮັດໃຫ້ພາລະບົດບາດ ແລະ ຄວາມຮັບຜິດຊອບຂອງພາກສ່ວນທີ່ກ່ຽວຂ້ອງຈະແຈ້ງຂຶ້ນ. ປັດຈຸບັນ, ເຂດຫັນປ່ຽນທີ່ດິນປ່າໄມ້ແມ່ນແຫຼ່ງທີ່ມາຂອງໄມ້ຕົ້ນຕໍສຳລັບຕ່ອງໂສ້ການສະໜອງໄມ້. ສະນັ້ນ, ສິ່ງເຫຼົ່ານີ້ຈະຊ່ວຍໃຫ້ມີການຫຼຸດຜ່ອນການຂຸດຄົ້ນໄມ້ທີ່ຜິດກົດໝາຍໄດ້ຢ່າງເປັນຮູບປະທຳ ແລະ ຫຼຸດຜ່ອນການເສື່ອມໂຊມຂອງປ່າໄມ້ຢູ່ນອກເຂດທີ່ອະນຸຍາດໃຫ້ມີການຂຸດຄົ້ນໄມ້. ໄມ້ຂອງບັນດາໂຄງການລົງທຶນ